ໃຊ້ປະມານ 5 ເດືອນເນາະ ຕັ້ງແຕ່ຊື້ມາ 5 ເດືອນປະມານນີ້ແຫຼະພີ່ນ້ອງ ຫຼືວ່າບໍ່ຮອດເນາະ ຊື້ມາໃໝ່ໆນີ້ເນາະ. ເພາະວ່າໄດ້ຊຸດກ່ອນນະ ບ່າວໄທບ້ານນອກຊື້ນະ ຕາຍແລ້ວເນາະ ໂຕນີ້ເນາະ. ນີ້ບ່າວໄທບ້ານນອກເອົາໄວ້ຢູ່ນີ້ເນາະ ນີ້ເຫັນບໍ່ພີ່ນ້ອງ ນີ້ເນາະ. ມາຊື້ອີກລອບທີສອງ ກະຕາຍອີກພີ່ນ້ອງ. ໂອ້ຍ ເມື່ອຍນຳເດ້ພີ່ນ້ອງເອີຍເນາະ. ຊີວິດແບບເກົ່າເນາະ ໄປຖ່າຍກໍໄປຖ່າຍຢູ່ປ່າ ເພາະມັນມີນ້ຳ ກວ່າຊິຕັກນ້ຳຫ້ວຍກໍເມື່ອຍຄືກັນເນາະ. ຂອງກິນບ້ານນອກບ້ານນາເຮົາພີ່ນ້ອງ ຄັນຢາກກິນແນວແຊບໆ ກໍຕ້ອງເສຍເງິນພີ່ນ້ອງ. ເອົາຕົວໃດເບິ່ງ ເຢີໄດ້ບຽນເດ້ ໄດ້ຈາດເອົາເດ້. ສະບາຍດີທຸກຄົນ ສະບາຍດີບັນຍາກາດຍາມເຊົ້າເນາະ. ຕອນນີ້ບ່າວໄທບ້ານນອກກະຢູ່ເຮືອນຢູ່ຊານຄືເກົ່າພີ່ນ້ອງ. ດຽວບ່າວໄທບ້ານນອກຈະພາພີ່ນ້ອງມາເບິ່ງສາວຕີເນາະ ກຳລັງລ້າງຖ້ວຍລ້າງຈານພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີທຸກຄົນເນາະ. ບ່າວໄທບ້ານນອກກະຢູ່ເຮືອນຄືເກົ່າເນາະ ມື້ນີ້ເນາະພີ່ນ້ອງ. ໂອ້ ອາກາດຊ່ວງນີ້ຮ້ອນພີ່ນ້ອງເອີຍເນາະ. ແລ້ວກະຊ່ວງນີ້ເຮັດຫຍັງໄປໃສມາໃສກະຍາກພີ່ນ້ອງເອີຍເນາະ. ເຄື່ອງຂອງນີ້ບໍ່ໃຫ້ເວົ້າເລີຍ ແພງຂຶ້ນແພງຂຶ້ນໄປເລື້ອຍໆພີ່ນ້ອງ. ຊຸມື້ນີ້ເນາະ ມັນແພງຂຶ້ນກວ່າເກົ່າຫຼາຍເທົ່າເລີຍເນາະ. ໂອ້ ຍາກພີ່ນ້ອງ ໄປໃສມາໃສກະໄດ້ເນາະ. ຈັກຊິເຮັດເສດຖະກິດໄດ້ດີເນາະ ໃນລະດູນີ້ພີ່ນ້ອງເອີຍເນາະ. ໃນຊ່ວງນີ້ເນາະ ຊ່ວງທີ່ເກີດສົງຄາມນີ້ເນາະ ໄປໃສມາໃສກະຍາກ ນ້ຳໝອກນ້ຳມັນກະແພງພີ່ນ້ອງ. ບ່າວໄທບ້ານນອກຈະພາພີ່ນ້ອງມາເບິ່ງເນາະ ແລ້ວກະຢາກໃຫ້ທຸກຄົນຊ່ວຍແນະນຳໃຫ້ບ່າວໄທບ້ານນອກແດ່ເນາະ. ຕອນນີ້ນະພີ່ນ້ອງເນາະ ບ່າວໄທບ້ານນອກ ຈາກເຄີຍມີນ້ຳໃຊ້ເນາະ ຕອນນີ້ກະບໍ່ມີນ້ຳໃຊ້ຄືເກົ່າເນາະພີ່ນ້ອງເນາະ. ໂອ້ ພີ່ນ້ອງເອີຍເນາະ ໄດ້ປ້ຳນ້ຳຕາຍອີກແລ້ວພີ່ນ້ອງ. ເປີດກັນເນາະນີ້ ນ້ຳນີ້ກະຕັກມາຈາກນ້ຳຫ້ວຍເນາະ ເອົາໄວ້ຖ່າຍເນາະ ສຽບຈັ່ງໃດກະບໍ່ໄດ້ແລ້ວເນາະ. ໂອ້ ພີ່ນ້ອງ ມິດຊອຍມອຍເລີຍເນາະ. ໄດ້ປ້ຳນ້ຳ ຊື້ໃໝ່ເດ້ພີ່ນ້ອງເນາະ ຫາກະຊື້ໃໝ່ ແຕ່ວ່າຕາຍອີກແລ້ວພີ່ນ້ອງເອີຍ. ໄດ້ຈະຫຼວດນະພີ່ນ້ອງ ທໍ້ເລີຍຕອນນີ້ເນາະ ໝົດເງິນນຳໄດ້ກະຫຼາຍເຕີບແລ້ວ ຈັກມັນເປັນຍ້ອນຫຍັງທຸກຄົນເນາະ. ຕາຍຕະຫຼອດ ມັນເສຍອີກແລ້ວພີ່ນ້ອງ. ດຽວມາເບິ່ງສາວຕີເນາະ ບໍ່ມີນ້ຳໃຊ້ແລ້ວ ເພິ່ນເອົາໄປລ້າງຖ້ວຍລ້າງຈານຢູ່ນ້ຳຫ້ວຍອີກເນາະ ບາດນີ້ເນາະ. ມາຢາ ແມ່ເຮືອແຕ່ງງານເຕ້ ເອົານະເຮືອເຕ້ ນີ້ເນາະ ນ້ອງທັນຍາຊິໄປລ້າງຖ້ວຍຊ່ອຍສາວຕີເນາະ ຊ່ອຍແມ່ເພິ່ນເນາະ. ເປັນໃດບໍ່ນີ້ ບໍ່ມີນ້ຳໃຊ້ ຕ້ອງອົດທົນເນາະ. ໂອ້ ຊື້ໄດ້ໃໝ່ກະເພອີກແລ້ວພີ່ນ້ອງ. ຕອນນີ້ກະລອງມາໃສ່ນ້ຳຫ້ວຍຄືເກົ່າເນາະ ວັນນີ້. ທັນຍາລ້າງຖ້ວຍເປັນໄດ໋ວັນນີ້. ນ້ຳຫ້ວຍນີ້ອີກບໍ່ດົນກະແຫ້ງພີ່ນ້ອງເນາະ ເດືອນ 5 ຈັກໜ້ອຍກະແຫ້ງເນາະ. ຕອນນີ້ກະເລີ່ມຊິແຫ້ງເນາະ ເລີ່ມຊິແຫ້ງແລ້ວນ້ຳຕອນນີ້ກະໄດ້ພີ່ນ້ອງ. ສະບາຍດີທັນຍາ. ສະບາຍດີ. ລ້າງຖ້ວຍລ້າງຈານກະຢູ່ນ້ຳຫ້ວຍແຫຼະບາດນີ້ພີ່ນ້ອງເອີຍເນາະ. ຊີວິດແບບເກົ່າເນາະ ໄປຖ່າຍກໍໄປຖ່າຍຢູ່ປ່າ ເພາະມັນມີນ້ຳ ກວ່າຊິຕັກນ້ຳຫ້ວຍກໍເມື່ອຍຄືກັນເນາະ. ລ້ວກະຫ້ວຍໂຕນີ້ອີກບໍ່ດົນກໍແຫ້ງເນາະພີ່ນ້ອງ ເພາະວ່າອາກາດຮ້ອນຫຼາຍເນາະ. ເດືອນ 4 ເດືອນ 5 ນີ້ແຫ້ງແລ້ວພີ່ນ້ອງ. ຕອນນີ້ກະເດືອນ 4 ແລ້ວທຸກຄົນເນາະ. ເກັບຍອດໝາກອຶ. ຂອງກິນຍາມມື້ເຊົ້າຂອງສາວຕີເນາະມື້ນີ້. ແລ້ວ. ຕອນນີ້ບ່າວໄທບ້ານນອກກໍບໍ່ຮູ້ວ່າຊິເອົາຈັກລຸ້ນໃດດີເນາະພີ່ນ້ອງ ທີ່ມັນຄຸ້ມຮອດ 4-5 ປີເນາະ 10 ປີເນາະພີ່ນ້ອງ. ບາງຄົນເຂົາເຈົ້າໃສ່ ຈັກເຂົາເຈົ້າໃສ່ເຄື່ອງຍີ່ຫໍ້ແບບໃດພີ່ນ້ອງເນາະ. ໂອ້ຍ ບ່າວໄທບ້ານນອກກໍສອງເຄື່ອງແລ້ວເນາະ. ດຽວມື້ນີ້ຊິມາເຊັກເບິ່ງອີກເນາະ ວ່າມັນເປັນຈັ່ງໃດ ມັນຄືຕາຍລະພີ່ນ້ອງ ສາຍຂາດບໍ່ ຫຼືວ່າຫຍັງພີ່ນ້ອງເນາະ. ຕ້ອງໄດ້ດຶງຂຶ້ນມາອີກເນາະ ແລ້ວກະຕ້ອງໄດ້ຊື້ທໍ່ໃໝ່ອີກເນາະ ເພາະວ່າເຮົາດຶງຂຶ້ນມາ ທໍ່ໂຕນັ້ນມັນຈະຫັກເລີຍເນາະທຸກຄົນເນາະ. ໂອ້ ເມື່ອຍເດ້ ອາກາດຮ້ອນນີ້ບໍ່ມີນ້ຳອາບ ລຽບຮ້ອຍແລ້ວພີ່ນ້ອງ. ເອົາທຸກຄົນ ຕອນນີ້ບ່າວລາເອັກກໍເນາະ ບ່າວໄທບ້ານນອກກະເອົາຂຶ້ນໄດ້ປ້ຳນ້ຳຈາກອັນບໍ່ແລ້ວເນາະ. ໂອ້ຍ ນີ້ພີ່ນ້ອງ ເລິກອີ່ຫຼີເນາະ. ນີ້ກະໄດ້ມັນຕາຍເນາະ ເພາະວ່າໜ້າຈະແມ່ນໄດ້ ເພາະວ່າໄດ້ຊື້ທຳມະດາເນາະ ຊື້ລາຄາທຳມະດາເນາະພີ່ນ້ອງ. ຖ້າຊື້ລາຄາແພງໜ້າຈະທົນຢູ່ເນາະ. ດຽວຈະພາມາເບິ່ງເນາະພີ່ນ້ອງ ມັນຄືຕາຍງ່າຍແທ້ເນາະ ໄດ້ໂຕນີ້. ໂອ້ຍ ພີ່ນ້ອງເອີຍ ນີ້ເນາະ ມາເບິ່ງໜ້າຕາມັນ ຄືບັ້ງໄຟນີ້ລະເນາະ. ນີ້ ໃຊ້ປະມານ 5 ເດືອນເນາະ ຕັ້ງແຕ່ຊື້ມາ 5 ເດືອນປະມານນີ້ແຫຼະພີ່ນ້ອງ ຫຼືວ່າບໍ່ຮອດເນາະ ຊື້ມາໃໝ່ໆນີ້ເນາະ. ເພາະວ່າໄດ້ຊຸດກ່ອນນະ ບ່າວໄທບ້ານນອກຊື້ນະ ຕາຍແລ້ວເນາະ ໂຕນີ້ເນາະ. ນີ້ບ່າວໄທບ້ານນອກເອົາໄວ້ຢູ່ນີ້ເນາະ ນີ້ເຫັນບໍ່ພີ່ນ້ອງ ນີ້ເນາະ. ມາຊື້ອີກລອບທີສອງ ກະຕາຍອີກພີ່ນ້ອງ. ໂອ້ຍ ເມື່ອຍນຳເດ້ພີ່ນ້ອງເອີຍເນາະ. ແລະຕອນນີ້ເນາະ ບ່າວໄທບ້ານນອກກະບໍ່ຮູ້ວ່າຊິເອົາເງິນສ່ວນໃດເນາະ ມາຊື້ໄດ້ ຈັ່ງຊິໄດ້ນ້ຳອາບຄືເກົ່າພີ່ນ້ອງ. ເມື່ອຍຄັກຂະໜາດເລີຍເນາະ ຊື້ມາສອງເທື່ອເບິດໄປ 7-8 ລ້ານແລ້ວພີ່ນ້ອງເນາະ. ແຕ່ວ່າຊື້ໄດ້ຈີນກະຄືວ່າເລີຍພີ່ນ້ອງ ຂອງປອມເນາະ ມັນກະຕາຍງ່າຍພີ່ນ້ອງ. ແຕ່ບ່າວໄທບ້ານນອກວ່າຊິເກັບເງິນຕໍ່ໄປ ຄັນໄດ້ກະຊິໃຫ້ບ່າວໝັ້ນຄົນເດີນທາງເນາະ ຊື້ມາແຕ່ຝັ່ງໄທມາໃຫ້ເນາະພີ່ນ້ອງເນາະ. ຖ້າມີເງິນນະພີ່ນ້ອງເນາະ ຈະຊື້ຂອງໂຕດີໆມາໃສ່ອີກເນາະ. ຍອມແຫຼະ ໃສ່ຂອງທຳມະດານີ້ ໃສ່ແລ້ວກະຕາຍໄວອີ່ຫຼີເນາະ. ໂອ້ ຍອມ ຍອມ ຍອມເລີຍ ເມື່ອຍນຳ. ມື້ວານສາວຕີກະໄປອາບນ້ຳຫ້ວຍນະ ມື້ວານເນາະ. ຈັກນົມເນາະ. ດຽວຈະພາທຸກຄົນມາເບິ່ງເນາະ ສາວຕີລາວກຳລັງເຮັດກິນຫຍັງເນາະມື້ນີ້. ໂອ້ ມີຍອດໝາກອຶ. ແມ່ນ. ອີຫຍັງຫະ? ຂົ້ວໜູ ແກງໜູ. ຂົ້ວໜູເນາະ ບ່າວໄທບ້ານນອກມາໄຕ່ມື້ຄືນ. ພີ່ນ້ອງ ນີ້ແຫຼະຂອງກິນຂອງຢາກເນາະ. ສ່ຳນີ້ແລ້ວ ຂອງກິນແຕ່ລະມື້ເນາະ ຂອງກິນບ້ານນອກບ້ານນາເຮົາພີ່ນ້ອງ. ຄັນຢາກກິນແນວແຊບໆ ກໍຕ້ອງເສຍເງິນພີ່ນ້ອງ. ນີ້ພີ່ນ້ອງເອີຍເນາະ ຈັ່ງແມ່ນທໍ້ແຮງເນາະ ຊີວິດສາວຕີກໍໄດ້ ນ້ຳອາບກໍບໍ່ມີເນາະ ໄດ້ປ້ຳນ້ຳກະເພແລ້ວພີ່ນ້ອງເນາະ. ອາກາດກໍຮ້ອນໆເນາະ ຕ້ອງໄປຕັກນ້ຳກິນ ແລ້ວກະນ້ຳເຮັດກິນ. ນ້ຳເຮັດກິນກໍຕ້ອງໄດ້ໄປຕັກເນາະ ບັດນີ້ນ້ຳກິນກໍຕັກ. ຕັກ. ນ້ຳອາບກະຕັກ. ຕັກ. ນ້ຳອາບນີ້ບໍ່ຕັກກະໄດ້ ເພາະວ່າອາບນ້ຳຫ້ວຍ ແຕ່ວ່າເຮັດກິນນ້ຳຫ້ວຍມັນເຮັດກິນບໍ່ໄດ້ ເພາະວ່າ ມັນເປື້ອນ. ເປື້ອນຫຼາຍ. ອາບໄດ້ຢູ່ເນາະ? ອາບໄດ້ຢູ່. ໂອ້ ເປັນຈັ່ງໃດຊີວິດເຈົ້າຊ່ວງນີ້ ເລົ່າໃຫ້ເຈົ້າຟັງແດ່. ທໍ້. ທໍ້. ແມ່ນ. ທໍ່ນ້ຳນີ້? ແມ່ນ ທໍ່ນ້ຳປະປາເດີທຸກຄົນ. ໂອ້ ເມື່ອຍເນາະພີ່ນ້ອງ. ເໝາະສົມກັບເສດຖະກິດຊ່ວງນີ້ເນາະ ເຮັດຫຍັງກະບໍ່ໄດ້ເນາະ ໄປໃສມາໃສກະຍາກ ຍາກພີ່ນ້ອງເອີຍເນາະ. ຫາເງິນເພື່ອຊິໄດ້ມາ 10-20 ພັນນີ້ກະບໍ່ແມ່ນເລື່ອງງ່າຍເນາະພີ່ນ້ອງເນາະ. ຊຸມື້ນີ້ນ້ຳມັນກະແພງ ເຄື່ອງຂອງກະບໍ່ຄືເກົ່າແລ້ວພີ່ນ້ອງ ແພງເບິດຊຸຢ່າງເລີຍ. ເວົ້າມາແລ້ວກະເມື່ອຍເນາະຊີວິດ. ນັ້ນແຫຼະ ອາກາດກະເລີ່ມຮ້ອນຂຶ້ນເນາະພີ່ນ້ອງ ນ້ຳກະບໍ່ມີອາບເນາະ ອາບນ້ຳຫ້ວຍເອົາເນາະບັດນີ້ເນາະ. ອາບນ້ຳຫ້ວຍ. ຊິຫາເກັບເງິນກ່ອນພີ່ນ້ອງເນາະ. ຊ່ວງນີ້ ໂອ້ຍ ເມື່ອຍພີ່ນ້ອງ ເຮັດຫຍັງກະທໍ້ເນາະ ບໍ່ຢາກຊິເວົ້າ. ນີ້ໂຊກຳໃຫ້ເບິ່ງ. ນີ້ລູກສາວກະໄດ້ ສະບາຍດີ ທຸຍາທັນຍາ. ເອົາ ພີ່ນ້ອງມາເດີ ກິນເຂົ້າເຊົ້ານຳກັນເນາະມື້ນີ້. ນີ້ເນາະ ຂົ້ວໜູ ລວກຜັກ ລວກອັນໝາກແຂ້ງເນາະ. ຜັກຫຍັງນີ້ຮູ້ບໍ່? ບໍ່ຮູ້ແຫຼະ ຜັກຫຍັງ? ຍ້ອນເຂົາບໍ່ຮັກເລີຍ. ຍ້ອນຫຍັງວະ? ເອົາເດີພີ່ນ້ອງເດີ ຂົ້ວໜູ ຫົວໃຈມັນຂຶ້ນ. ນະພີ່ນ້ອງ ກິນກັນສອງຄົນເນາະ. ເອົາເດີ. ນີ້ໂຕໜູ ເຂົາໄດ້ແຊ່ຕູ້ເຢັນໄວ້ ມັນເລີຍເນົ່າ. ມັນເນົ່າປານໃດ ບູດໆຊື່ໆ. ເພີ່ມໝາກແຂ້ງ ຂອງມັກ. ກະບໍ່ມັກປານໃດ ບໍ່ມີເງິນ. ເງິນປັດຈຸບັນມັນເພີ່ມນະ ເຮົາໄດ້ຕົນເອງ. ເອີ ໃສ່ນະ. ກໍອັນນັ້ນ. ເອົາຕົວໃດເບິ່ງ. ເຢາະໄດ້ບຽນເດ້ ໄດ້ຈາດເອົາເດ້. ຍອດໝາກອຶ ເປັນຍອດເກັບເອົາ ບໍ່ທັນເປັນໝາກຊ້ຳ.